ປັບໃໝບໍ່ນ້ອງ ຄັນວ່າຜິດຮີດນະ? ແມ່ນ. ຜູ້ໃດປັບໃໝ ທາງຜົວບໍ່ປັບໃໝ ຫຼືວ່າທາງເມຍປັບໃໝ ທາງຜູ້ສາວປັບໃໝ? ປັບໃໝຜົວ ທາງຜູ້ບ່າວ. ອໍ ທາງຜູ້ສາວນີ້ປັບໃໝຜູ້ບ່າວເນາະ. ແມ່ນ. ປັບນັ້ນຄືວ່ານອນນຳກັນທັງສອງ ຄືບໍ່ປັບເບິດສອງເລີຍ? ຄືປັບແຕ່ຜູ້ດຽວ ຫຼຸບແລ້ວເນາະ. ພີ່ນ້ອງເອີຍ ເຂົາກິນຫຍັງ ເຂົາກິນຫຍັງ? ບໍ່ໄດ້ເຮັດຫຍັງ ນອນຊື່ໆໄດ໋. ບໍ່ໄດ້ ບໍ່ໄດ້ ຄະລຳອີກ. ແມ່ນ. ໂອ້ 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 ພີ່ນ້ອງ. ສະບາຍດີ ສະບາຍດີພໍ່ແມ່ພີ່ນ້ອງ FC ຝັ່ງລາວຝັ່ງໄທ ພີ່ນ້ອງເອີຍ. ກະຍິນດີຕ້ອນຮັບ FC ເຂົ້າສູ່ຊ່ອງບ່າວຜູ້ໄທຄືເກົ່າເນາະ ພີ່ນ້ອງເນາະ. ມື້ນີ້ບ່າວຜູ້ໄທເດີນທາງມາກັບທີມງານບ່າວໄກ່ ພີ່ນ້ອງເອີຍ ເພາະວ່າມື້ນີ້ເລາະຫາຜູ້ສາວ ພີ່ນ້ອງເອີຍ. ເພາະວ່າຕອນນີ້ກະເຈີຜູ້ສາວເພິ່ນຢູ່ເຮືອນເພິ່ນ ຢູ່ແຄມທາງ ພີ່ນ້ອງເອີຍ. ທາງທີມງານກໍເລີຍໄດ້ແວ່ເນາະ ແວ່ຖາມນ້ອງເພິ່ນ. ຕອນນີ້ນ້ອງເພິ່ນກະກຳລັງປູສາດປູຫຍັງຢູ່ ຢູ່ຕາລ່າງເຮືອນນ້ອງເນາະ. ດຽວບ່າວໄທຊິພາ FC ໄປຖາມນ້ອງເນາະ ແລ້ວກະໄປທັກທາຍ ເພາະວ່າຕອນນີ້ບ່າວໄກ່ເພິ່ນເຂົ້າໄປແລ້ວ ພີ່ນ້ອງເອີຍ. ໂຕ ພີ່ນ້ອງເອີຍ ຕອນນີ້ກໍມາຢູ່ເຮືອນ ຢູ່ເຮືອນ ສອງສາວແລ້ວເນາະ. ເຮືອນໃຜຫຼັງນີ້? ເອົາ ເຮືອນນ້ອງບໍ່? ເຮືອນນ້ອງ. ມາເຮືອນນ້ອງຜູ້ນີ້ເດ້ ຢູ່ໃສ? ຢູ່ພຸ້ນ. ຢູ່ຟາກທາງເມືອງນັ້ນ. ແມ່ນ. ສະບາຍດີແດ່. ສະບາຍດີ ສະບາຍດີ. ມີແຕ່ຜູ້ງາມ ພີ່ນ້ອງເອີຍ. ສາວບ້ານນີ້ມີແຕ່ຜູ້ງາມເນາະນ້ອງເນາະ. ຫຼາຍຜູ້ສາວບ້ານນີ້ເນາະ. ຫຼາຍ. ຊຸມນ້ອງຊື່ຫຍັງ? ເອົາ ຊຸມເສື້ອເຫຼືອງຊື່ຫຍັງ? ນ້ອງຊື່ໂຊລິດາ. ຮະ? ໂຊ ໂຊລິດາ. ໂຊລິດາ. ປ້າ ຊື່ງາມເລີຍເນາະ ສ່ຳຊື່ອັນນາງສາວລາວ. ຄືນາງ ໂຊລິດາບໍ? ແມ່ນ. ປ້າ ບໍ່ມີຊື່ຫຼິ້ນບໍ່? ຊື່ຫຼິ້ນເຂົາເອີ້ນຫຍັງ? ຊື່ຫຼິ້ນຂີ້ຮ້າຍ. ຊື່ແນວໃດ? ຊື່ຫຼິ້ນນະ? ນາງອາແສດບໍ? ຊື່ຫຼິ້ນແນວໃດນ້ອງ? ໂຊບໍ? ເອີ້ນຫຍັງ? ເອີ້ນຫຍັງ? ຊື່ຫຼິ້ນອາ ປູນ. ແມ່ນ. ອາປູນ. ອໍ ນາງສາວອາປູນ ໂຊລິດາເນາະ. ໂຊລິດາ ພີ່ນ້ອງເອີຍ. ນ້ອງເດ້ຊະ ນ້ອງສາວ? ແກ້ວ. ຊື່ແກ້ວ. ແມ່ນ. ແກ້ວເຫຼົ້າແກ້ວເບຍນີ້ມັນເນາະ. ສາວແກ້ວ ຄຳແກ້ວ. ນາງຄຳແກ້ວ. ນ້ອງບໍ່ມີຊື່ຫຼິ້ນບໍ່ນ້ອງ? ບໍ່ມີ. ບໍ່ມີ. ຊື່ດຽວ ຊື່ແທ້ ພີ່ນ້ອງເອີຍ. ຍັງໂສດເບິດສອງບໍ່ນີ້? ໂສດ. ໂສດ. ໂສດ ຍັງບໍ່ໂສດ. ໂສດ ຈັກເປີເຊັນໂສດນີ້ນະນ້ອງນະ? 100% 100% ເລີຍ. ແມ່ນ. ຢ້ານວ່າ 200 300. ໂສດເຕັມ 100 ເລີຍ ພີ່ນ້ອງເອີຍ. ນ້ອງສາວແກ້ວກັບນ້ອງສາວໂຊລິດາ ພີ່ນ້ອງ. ຊຸມນ້ອງນີ້ປານນັ້ນເນາະ ເຜົ່າຕາໂອຍເນາະ ຊຸມນ້ອງນີ້ເນາະ. ແມ່ນ. ພາສາປາກເວົ້າກໍຄ້າຍໆກັບມັງກອງ ພີ່ນ້ອງ ແຕ່ວ່າບໍ່ຄືເນາະ. ແມ່ນໆ ໄດ້ມາພົບພໍ້ນ້ອງຄັ້ງແລກເນາະ. ເຈີຢູ່ທາງ ພີ່ນ້ອງເອີຍ. ຈັບຈູດເລີຍ ພີ່ນ້ອງ. ແລ້ວກໍມາແວ່ເຮືອນນ້ອງ ແລ້ວກໍມານັ່ງຫຼິ້ນກິນເຂົ້າໜອກເຂົ້າໜົມໜ້ອຍໜຶ່ງ. ບໍ່ໄດ້ອາຍຕິເນາະ? ບໍ່ໄດ້ອາຍດອກ ເວົ້າສ່ຳນີ້ກໍ ໂອ້ ສຸດຍອດເລີຍ ພີ່ນ້ອງເອີຍ. ໃກ້ໆທາງແຫຼະ ຮູ້ຈັກພາສາລາວຫຼາຍເນາະ. ເປັນເບິດຕິພາສາລາວນະ? ເປັນເບິດບໍ່? ໄດ້ເນາະ. ໄດ້ໜ້ອຍໜຶ່ງ. ອໍ ໄດ້ແຕ່ບໍ່ຫຼາຍເນາະ. ເປັນຢູ່ຕິ ແບບວ່າຂ້ອຍຮັກເຈົ້ານະ ຮູ້ຢູ່ຕິບໍ່? ບໍ່ ເປັນຢູ່ເນາະ. ເປັນ. ເພາະວ່າເຄີຍບອກຮັກຜູ້ບ່າວຢູ່ເນາະ. ບໍ່ເຄີຍ. ບໍ່ເຄີຍບໍ່? ຢ້ານວ່າເຄີຍບອກຮັກ. ຊຸມນ້ອງເຄີຍເຂົ້າໂຮງຮຽນບໍ່ ຊຸມນ້ອງນະ? ເຄີຍ. ເຂົ້າ ປໍໃດນ້ອງ? ຮອດ ປໍ ຫຼືຮອດ ມໍ? ມໍ 4. ມໍ 4. ມໍ 4 ເບິດສອງເລີຍ. ໂອ້ ສະແດງວ່າ ພີ່ນ້ອງເອີຍ ບອກຮັກອັນບ່າວຝຣັ່ງ ຫຼືວ່າບ່າວເມືອງນອກກໍເປັນເດ້ ພີ່ນ້ອງເອີຍ. ເປັນຢູ່ຕິ ບອກຮັກ I love ນະ? ໄດ້ຮຽນຢູ່ເນາະຕອນນັ້ນເນາະ. ຮຽນເບິດປີໄດ້ແຕ່ I love you ວ່າຕິ. ພີ່ນ້ອງເອີຍ ໄປຮຽນຢູ່ຈຸດຊຸມບໍ່? ແມ່ນ. ໂອ້ ສົມຄວນເດ້ພີ່ນ້ອງເອີຍ. ໄກເຕີບເນາະ. ຈັກປີແລ້ວຊຸມນ້ອງໂຮງຮຽນນີ້? ໄດ້ຈັກປີແລ້ວ? 4 ປີແລ້ວອອກ. ສະແດງວ່າຍັງໂສດເບິດສອງ ຍັງບໍ່ໄດ້ຜົວໜຶ່ງເນາະ. ແມ່ນ. ອອກມາຄືບໍ່ຮຽນຕໍ່? ບໍ່ມີ ເງິນ. ບໍ່ມີເງິນເນາະ ມັນກໍໄກແດ່ເນາະ ໄປຮຽນກໍຢູ່ເມືອງພຸ້ນພີ່ນ້ອງເອີຍ. ແມ່ນ. ເພາະວ່າແຕ່ບ້ານນ້ອງມາຫານີ້ກະ ຈັກກິໂລໄດ້ບໍ່ ຊາວ? ປະມານ ແມ່ນໆ ປະມານສ່ຳນັ້ນແຫຼະ ເພາະວ່າຢູ່ຈຸດສຸມກະ 10 ປາຍແລ້ວເດ້. ແຕ່ວ່າເປັນເສັ້ນທາງລາດຢາງ ພີ່ນ້ອງເອີຍ ໄປງ່າຍມາງ່າຍ ບ້ານນ້ອງກໍຢູ່ຕິດແຄມທາງໂລດນີ້. ສາວເປົ່າໂຕດ ຈັກປີແລ້ວຊຸມນ້ອງອະ? ຜູ້ນີ້ຈັກປີແລ້ວ? ອາຍຸ ຮູ້ບໍ່? ອາຍຸຈັກປີລະ? ຫຼາຍປີຢູ່. ຫຼາຍປີ ຫຼາຍປີແລ້ວເນາະ. ອາຍຸຫຼາຍປີແລ້ວ. ລະຢາກກິນຫຼາຍປີ. ອາຍຸນີ້ຫຼາຍປີແລ້ວ. ໄດ້ບໍ່ ປະມານ 18 19 20 ຮອດບໍ່ 20 ປີ? ໄດ້ເນາະ 20 ປີເນາະ. ແມ່ນ. ນ້ອງໄດ້ສະ ຮູ້ຈັກຢູ່ບໍ່ອາຍຸນະ? ຮູ້. ຈັກປີນ້ອງ? 19 ຫາ 20. 19 ເນາະ 19 ຫາ 20 ປີນີ້ເນາະ. ສະແດງວ່າຜ່ານ ຂ້າງບ້ານ. ເຖົ້າແລ້ວບໍ່ນີ້? ເຖົ້າເນາະ. 19 ປີນີ້ເຖົ້າແລ້ວບໍ່? ເຖົ້າ. ໂອ້ ພີ່ນ້ອງເອີຍ ຢູ່ເຂດໃນຊົນນະບົດນີ້ ເພາະວ່າ ແມ່ນໆເນາະ ເຖົ້າແລ້ວເຂົາເຈົ້າວ່າ. ແມ່ນໆ ຈັກປີຊະ ຈັກເປັນຜູ້ສາວ? ເອົ້າ ຕອນປະມານຈັກປີເປັນຜູ້ສາວ ຜູ້ບ່າວເຂົາມັກແລ້ວ? 15 16 ແລ້ວນະ. 15 16. ປະມານນັ້ນ. ອໍ ສະແດງວ່າ 19 ປີ 20 ປີແລ້ວວ່າເຖົ້າແລ້ວ. 15 16 ນີ້ສະແດງວ່າເອົາຜົວໄດ້ເນາະ ເອົາຜົວໄດ້ແລ້ວສ່ຳນັ້ນແມ່ນບໍ່ນ້ອງ? ແມ່ນ. 19 20 ປີນີ້ຖືວ່າເຖົ້າ. ໂອ້ ພີ່ນ້ອງເອີຍ ເຖົ້າຂ້າງບ້ານ. ຊຸມນ້ອງບໍ່ໄດ້ເຖົ້ານີ້ ບາງທີ FC ໜຸ່ມໄທເພິ່ນມັກອາຍຸປະມານ 19 ຫາ 20 ປີຂຶ້ນໄປນະ. ແມ່ນໆ ເພາະວ່າກົດເພິ່ນເດ້ ເພິ່ນໄດ້ຕ້ອງອາຍຸ 19 ປີຂຶ້ນໄປເພິ່ນຈັ່ງເອົາໄດ້ ຈັ່ງຖືກກົດໝາຍ. ແມ່ນ. 18 ປີຂຶ້ນໄປ. ຊຸມນ້ອງກໍມັກຢູ່ຕິບ່າວໄທ ລົມໄດ້ບໍ່? ຮູ້ຈັກບໍ່ພາສາໄທ? ຮູ້ຈັກຢູ່ຕິ? ບໍ່ຮູ້. ບໍ່ຮູ້. ເອົາເບິ່ງໂທລະສັບນີ້ ເບິ່ງຕົວໃດເປັນພາສາໄທແມ່ນບໍ່? ເບິ່ງແບບນີ້ແຫຼະ. ເບິ່ງຊື່ໆເນາະ. ບາງຄຳກໍເຂົ້າໃຈ ບາງຄຳກໍເຂົ້າໃຈເຂົາເວົ້າ. ສົມມຸດວ່າ FC ເພິ່ນຢາກລົມເດ້ຊະ FC ຄົນໄທຢາກລົມໄດ້ບໍ່? ລົມໄດ້ບໍ່? ຄົນໄທຊິລົມ. ຮະ? ຢ້ານເຂົາບໍ່ລົມ. ຢ້ານເຂົາບໍ່ລົມ. ໂອ້ ພີ່ນ້ອງເອີຍ ງາມປານນີ້. ຄັນເຂົາຊິລົມກໍຊິລົມຢູ່ດອກ. ລົມໄດ້ເນາະ. ລົມໄດ້ ຖ້າເພິ່ນລົມກໍລົມຄືກັນເນາະ. ແມ່ນ. ຕ້ອງເຮັດແນວໃດ? ຕ້ອງແບບສົ່ງສຽງບໍ່ ຫຼືໂທ ຫຼືວ່າສົ່ງພິມຂໍ້ຄວາມເອົາ? ຂໍ້ຄວາມນີ້ແຫຼະ. ຂໍ້ຄວາມກໍໄດ້. ຂໍ້ຄວາມໂທກໍໄດ້ບໍ່? ກໍໄດ້ ໂທກໍໄດ້. ໂອ້ ໄດ້ເບິດເນາະ ສະແດງວ່າເນາະ. ມີຊ່ອງທາງຕິດຕໍ່ຕິຊຸມນ້ອງ? ຫຼິ້ນເຟສຫຼິ້ນຫຍັງບໍ່? ຫຼິ້ນ ຫຼິ້ນ. ບອກແດ່ ບອກ FC ແດ່ ເຟສນ້ອງ. ເອົາ ເຟສ ຊື່ນະ ເຟສນ້ອງຊື່ແດ່ ຜູ້ເສື້ອເຫຼືອງກ່ອນ. ໂຊລິດາ. ໂຊລິດາ ເຟສ. ໂຊລິດາ. ໂຊລິດາ ຕົວລາວ ຕົວໄທ? ໄທ. ຕົວໄທ. ໂອ້ ພິມງ່າຍຢູ່ພີ່ນ້ອງ. ມິສໂຊລິດາ. ໂອ້ ພີ່ນ້ອງເອີຍ ພາສາໄທພີ່ນ້ອງເອີຍ ພາສາໄທເນາະ. ຄົ້ນຫາເບິ່ງພີ່ນ້ອງເອີຍ. ແມ່ນໆ ຖ້າວ່າຄົ້ນຫາບໍ່ເຈີເດ້ ທັກຫາທາງທີມງານ. ທັກຫາທາງທີມງານເຮົາພີ່ນ້ອງ ເພາະວ່າທາງທີມງານເຮົາຊິເອົາໄວ້ເນາະ ເຟສນ້ອງເນາະ. ເຟສນ້ອງເດ້ຊະ? ໂຕພາສາ ໂຕພາສາ ນາງແຫຼະ ຍາວາງແກ້ວ. ໂອ້ ນາງແກ້ວ. ນາງແກ້ວ ເປັນໂຕພາສາພີ່ນ້ອງເອີຍ. English ພີ່ນ້ອງເອີຍ. ລອງຄົ້ນຫາເບິ່ງພີ່ນ້ອງເອີຍ ສາວຊົນເຜົ່າຕາໂອຍ ມີແຕ່ຜູ້ຈົບໆງາມໆ. ບໍ່ ບ້ານຊຸມນ້ອງນີ້ກິນງາກິນຫຍັງແລ້ວເບິດແລ້ວບໍ່? ແລ້ວລະກິນງານະ? ກິນແລ້ວ. ເຈົ້າກິນຫຍັງນ້ອງ ຢູ່ກິນງາ? ບໍ່ໄດ້ກິນຫຍັງ ບໍ່ໄດ້ກິນ. ເອົ້າ ບໍ່ໄດ້ກິນງົວກິນຄວາຍບໍ່? ບໍ່. ເອົ້າ ເຮັດແນວໃດຊະ? ຕັ້ງ ກິນແຕ່ໝູໄກ່. ອໍ ກິນໝູໄກ່. ແມ່ນ. ກິນແຕ່ໄກ່ແຕ່ໝູ. ແຕ່ປີນີ້ເຂົາບໍ່ໄດ້ຂ້າງົວຂ້າຄວາຍ. ປີກາຍນີ້ເຂົາຂ້າງົວຕົວໜຶ່ງ ແຕ່ປີນີ້ເຂົາເຮັດໄວໂພດ ເຂົາບໍ່ທັນ. ອໍ ມັນເປັນແນວໃດ ມັນອັນນັ້ນບໍ່ ເຂົ້າບໍ່ງາມບໍ່ ຫຼືຄືບໍ່ເຮັດ? ໄດ້ເຂົ້າບໍ່ຫຼາຍບໍ່? ລົກມັນບໍ່ທັນ. ອໍ ກົນມັນບໍ່ທັນ. ກົນມັນບໍ່ທັນແລ້ວບໍ່ໄດ້ຂ້າງົວຂ້າຄວາຍ. ແມ່ນ. ບໍ່ມີເງິນໄປຊື້ເດ້. ບໍ່ມີ. ແມ່ນໆ. ຜູ້ມີ ຜູ້ບໍ່ມີ ບໍ່ມີ. ກໍເລີຍພ້ອມກັນກິນເປັດກິນໄກ່ແຕ່ລະເຮືອນໃຜມັນແລ້ວກໍແລ້ວເນາະ. ແມ່ນ. ເຮັດທຳມະດາ. ຄິດວ່າມີລຳບອກລຳບົງມາລົງຊັ້ນດອກ. ບໍ່ມີ. ບໍ່ຄືຢູ່ຈຸດສຸມເນາະ ຈຸດສຸມນີ້ມີລຳວົງເດ້ ເຂົາກຳລັງເຮັດນະ. ຊຸມນ້ອງໄປໄດ້ເນາະ ຊຸມນ້ອງເນາະ. ບໍ່ໄດ້ໄປບໍ່? ບໍ່ໄດ້ໄປ. ຍ້ອນວ່າຜູ້ບ່າວພາໄປ. ບໍ່ມີ. ສະແດງວ່າສ່ວນຫຼາຍນີ້ເຂົາເຈົ້າແບບເອົາຜົວໄວຢູ່ນີ້ເນາະ ອັນນີ້ວ່າເນາະ. ແມ່ນ. 14 15 ປີນີ້ ຜູ້ບ່າວຜູ້ສາວເຂົາມາຫຼິ້ນນີ້ເອົາກັນເລີຍເດ້ເນາະ. ແມ່ນ. ພີ່ນ້ອງເອີຍ. ຜູ້ບ່າວທີ່ມາຫຼິ້ນນັ້ນ ຜູ້ບ່າວທີ່ຢູ່ໃນບ້ານບໍ່ມາຫຼິ້ນຊະນ້ອງ ແບບມາລົມກາງຄືນໄປຫຍັງນະ? ຜູ້ບ່າວໃນບ້ານບໍ່ ຫຼືວ່າຄົນ ນອກບ້ານແດ່? ນອກບ້ານກໍມີ. ໃນບ້ານນີ້ບໍ່ມີ. ເຂົາບໍ່ລົມຜູ້ສາວໃນບ້ານເອງເນາະ. ແມ່ນ. ເປັນແນວໃດ ຢາກອາຍກັນບໍ່ ຫຼືວ່າຢູ່ໃກ້ກັນໄດ້ເຫັນກັນຕະຫຼອດເນາະ? ສ່ວນຫຼາຍທາງໃດ ທາງມັງກອງ ທາງຕາໂອ້ຍກໍມາບໍ່? ມາ. ເຂົາຂຶ້ນນີ້ອັນນັ້ນບໍ່? ຂຶ້ນລົມນີ້ ລົມໃນຫ້ອງໃນບ່ອນຂຶ້ນລົມແບບຢູ່ຕາລາງຢູ່ຫຍັງເນາະ ແບບ ຢູ່ຕາລາງແດ່ ຢູ່ໃນເຮືອນແດ່. ລົມຢູ່ຕາລາງກໍໄດ້. ແມ່ນ. ຢູ່ເຮືອນກໍໄດ້. ອໍ ຊຸນ້ອງນອນຢູ່ໃນຫ້ອງບໍ່? ແມ່ນ. ເຂົາລົມຢູ່ຫ້ອງໄດ້ບໍ່ນ້ອງ? ແມ່ນ. ອໍ ສະແດງວ່າເຂົ້າຫ້ອງກໍໄດ້. ຜູ້ສາວຢູ່ໃສແຫຼະ ໄປລົມຢູ່ຫັ້ນເນາະ? ແມ່ນ. ອໍ ເປັນຫຍັງເອີຍ? ສົມມຸດເຂົາມາຫຼາຍໆຄົນນີ້ກໍເຂົ້າເບິດຫຼາຍໆຄົນເລີຍ. ແມ່ນ. ອໍ ເອົາ ພໍ່ແມ່ຊຸມນ້ອງບໍ່ຮ້າຍບໍ່ຊັ້ນ? ກໍຮ້າຍ. ຮ້າຍຄືກັນ. ຮ້າຍຄືກັນເນາະ. ມາແລ້ວກໍຂຶ້ນ. ແຕ່ວ່າເປັນເຫດຊຸມນ້ອງ ໄດ້ລົມຢູ່ໃນຫ້ອງກໍໄດ້ ລົມຢູ່ໃສກໍໄດ້ເນາະ. ແມ່ນ. ເອົາ ຄືຮ້າຍ ສະແດງວ່າຄືວ່າຮ້າຍ ພໍ່ແມ່ຮ້າຍຊະ. ແບບເຂົາເວົ້າແຮງ ເຂົາກໍຮ້າຍ. ແບບເວົ້າດັງ. ແມ່ນ. ລັກສະນະຂຶ້ນມາແລ້ວແບບ ຊິວ່າຈັ່ງໃດ ເວົ້າແຮງສຽງດັງຫັ້ນນະ ລົບກວນເຂົາເຈົ້ານອນແລ້ວເຂົາຮ້າຍ. ແມ່ນ. ຄັນລົມຄ່ອຍໆໄດ້ເນາະ. ໄດ້. ຂຶ້ນມາແລ້ວແບບຄ່ອຍໆລົມ. ແມ່ນ. ຈະບອກຮັກກັນ ຈັ່ງນັ້ນພໍ່ແມ່ເພິ່ນໄດ້ຍິນເບິດເນາະ ເວົ້າດັງໆເນາະ. ຕົວໜຶ່ງ ຖາມມາໄດ້ຊ່ວງໜຶ່ງ ມີຖາມເລື່ອງຄ່າແກ້ວຄ່ານອງ ຫຼືວ່າຄ່າສິນສອດໄດ້ບາດນີ້ນະ. ຢ້ານ FC ເພິ່ນ ຢ້ານໜຸ່ມໂສດເພິ່ນ ແມ່ນ ໆ ຢາກຮູ້ເນາະ. ບາງເທື່ອເພິ່ນຢາກຮູ້ ພີ່ນ້ອງເອີຍ ວ່າເທົ່າໃດຄ່າດອງຜູ້ສາວຢູ່ບ້ານນີ້. ຄ່າດອງຊຸນ້ອງນີ້ແພງບໍ່ ຢູ່ໃນບ້ານນີ້ຊຸນ້ອງ? ທຳມະດາ. ເຂົາເຈົ້າເອົາກັນແບບເຄີຍໆແຕ່ງກັນມາຜ່ານມານີ້ແພງບໍ່ ເຂົາເຈົ້າເອົາ? ທຳມະດາ. ບໍ່ແພງເດ້. ທຳມະດາເທົ່າໃດນ້ອງ? ທຳມະດາປະມານເທົ່າໃດ? ປະມານເທົ່າໃດ? ເງິນ 20 ລ້ານ. 20 ລ້ານສູງສຸດ. ຄວາຍໂຕໜຶ່ງ ບາງເທື່ອງົວໄດ້ສອງໂຕ ບາງເທື່ອກໍໜຶ່ງໂຕ. ອໍ ເງິນນະ 20 ລ້ານ. ແມ່ນ. ຄວາຍໂຕໜຶ່ງ ຫຼືວ່າງົວໂຕໜຶ່ງເນາະ. ສ່ຳເຂົາເຄີຍເອົາເນາະ. ແມ່ນ. ຄືສົມມຸດວ່າມີໜຸ່ມໂສດເພິ່ນຢາກມາແຕ່ງມາຂໍຊຸນ້ອງນີ້ ເອົາຕົວຢ່າງວ່າ ເອົານ້ອງກ່ອນ ຄ່າດອງນ້ອງນີ້ແພງບໍ່? ຄ່າດອງນ້ອງໂຊລິດາປະມານເທົ່າໃດນ້ອງຊິເອົາ? ຊິເອົານຳເທົ່າໃດ? ບໍ່ໄດ້. ເທົ່າໃດ? ເອົາປະມານເທົ່າໃດນ້ອງຄິດເອົາ? 4.8 ເດີ. 20 ລ້ານ. ປະມານ 20 ລ້ານ. 20 ລ້ານ. ແມ່ນ. ນ້ອງໂຊລິດາ ປະມານ 40,000 ບາດ ກໍຖືວ່າບໍ່ແພງເນາະ ວ່າໄດ້ເນາະ. ແມ່ນໆ ຄ່າດອງ 20 ລ້ານ. ບາດນ້ອງແກ້ວເດ້ຊັ້ນ? ນ້ອງແກ້ວເທົ່າໃດ? ເທົ່າໃດນ້ອງ? 20 ລ້ານ ຄວາຍໜຶ່ງໂຕເນາະ. 20 ລ້ານ ຄວາຍໜຶ່ງໂຕເນາະ. 20 ລ້ານກີບກັບຄວາຍໂຕໜຶ່ງ ເພິ່ນວ່າ ພີ່ນ້ອງເອີຍ. ແລະເຂົາຊວນເອົາມາແຕ່ງນີ້ ເຂົາເຈົ້າມາຢູ່ ຜົວມາຢູ່ນຳບໍ່ ຫຼືວ່າໄປຢູ່ນຳຜົວ? ໄປຢູ່ນຳຜົວ. ໂອ້ ຕ້ອງໄດ້ແຕ່ງເມືອນີ້ຕ້ອງຄວາຍໂຕໜຶ່ງບໍ່? ແມ່ນ. ແມ່ນ. ຄັນບໍ່ມີຄວາຍເດ້ເອົາຫຍັງ? ເພື່ອເອົາຮີດ ງົວກໍໄດ້. ຄັນບໍ່ມີຄວາຍແລ້ວເອົາຮີດເນາະ. ເອົາງົວເນາະ. ເອົາງົວ. ໝູນີ້ ໝູກັບແບ້ ຫຼືວ່າຫຍັງນີ້ບໍ່ໄດ້ບໍ່? ໝູແບ້ຫຍັງ? ໄດ້ຢູ່. ໄດ້. ແບ້ກໍໄດ້. ແບ້ກໍໄດ້ ແກ້ຮີດເດ້. ອໍ ແກ້ຮີດຊື່ໆເນາະ ແລ້ວກໍເອົາມາເຮືອນປັບໂລດ ພີ່ນ້ອງເອີຍ. ສ່ວນຫຼາຍຊຸມນ້ອງນີ້ບໍ່ໄດ້ຢູ່ນຳພໍ່ນຳແມ່ເນາະ. ແມ່ນ. ພີ່ນ້ອງເອີຍ ຄັນລ້ຽງພໍ່ລ້ຽງແມ່ໜ້າຈະແມ່ນຜູ້ຊາຍແມ່ນບໍ່? ແມ່ນ. ໂອ້ ສົມມຸດວ່າບ່າວໄທເດ້ ເພິ່ນແຕ່ງ ເພິ່ນໄປຢູ່ນຳເພິ່ນຢູ່ປະເທດໄທກໍໄປບໍ່? ຊວນເພິ່ນມາແຕ່ງມາຂໍ ໄປບໍ່? ສົມມຸດວ່າ ໄປໄດ້ບໍ່? ໄດ້. ອໍ ໄດ້ເນາະ ຄັນໄປຢູ່ນຳຜົວ ຄັນຜົວຮັກຜົວແພງແມ່ນບໍ່? ແມ່ນ. ພີ່ນ້ອງເອີຍ ກໍຖືວ່າສະບາຍຢູ່ເນາະ. ສະບາຍຢູ່ ຄ່າດອງກໍບໍ່ແພງ ເພິ່ນວ່າ 20 ລ້ານກີບກັບຄວາຍຫຼືງົວໂຕໜຶ່ງ. ຄັນວ່າຮັກແທ້ ຈັກວ່າຫຼຸດອີກບໍ່ຈັກແມ່ນບໍ່? ຈັກອີກ. ໄດ້ບໍ່ ປະມານ 15 ລ້ານ ສົມມຸດວ່າເພິ່ນບໍ່ມີແທ້ ບໍ່ມີກໍຫຼຸດໄດ້ ໄດ້ບໍ່? ໄດ້. ໄດ້. ພີ່ນ້ອງເອີຍ ຂໍແຕ່ແກ້ຮີດແລ້ວເນາະ ຄັນຮີດວິດກໍຖືວ່າສະບາຍ ພີ່ນ້ອງເອີຍ. ແລະໂຕໜຶ່ງແມ່ນອີ່ຫຼີບໍ່ ເຂົາວ່າທາງໂຕທີ່ວ່າແຕ່ງງານແລ້ວແມ່ນຄະລຳ ບໍ່ໄດ້ຢູ່ໄດ້ນອນນຳກັນຫັ້ນນະ ແມ່ນບໍ່? ຄະລຳກັນປະມານ 2-3 ມື້ບໍ່? ຄືເຂົາເຈົ້າບໍ່ໄດ້ຄະລຳບໍ່? ແບບຫຼັງຈາກແຕ່ງແລ້ວຕ້ອງຄະລຳບໍ່? ບໍ່ຢູ່ນອນນຳກັນ ບໍ່ໄດ້ຢູ່ເນາະ. ແມ່ນ. ແມ່ນບໍ່? ຄະລຳ. ຄະລຳບໍ່ ຫຼືບໍ່ໄດ້ຄະລຳ? ບໍ່ຮູ້ ເຮົາບໍ່ເຄີຍແຕ່ງງານເນາະ. ແມ່ນ. ອໍ ຢ້ານວ່າໄດ້ຍິນເຂົາເວົ້າຄືທາງບາງກອກເຂົາວ່າຄະລຳເດ້ວ່າ 3 ຄືນຫຼື 7 ຄືນ. ຄືທາງສາວມຶກສາວຫຍັງຕ້ອງຄະລຳກ່ອນໄດ້ 3 ມື້ ບໍ່ຢູ່ກັນນຳກັນນະ. ບໍ່ໄດ້ຖາມເຂົາ. ສະແດງວ່າຄືຊິບໍ່ໄດ້ຄະລຳເນາະ ທາງ ເຄີຍຢູ່. ສະແດງວ່າຊຸນ້ອງບໍ່ຮູ້ເນາະ. ແມ່ນ ເພາະວ່ານ້ອງບໍ່ເຄີຍແຕ່ງງານ ພີ່ນ້ອງເອີຍ. ຮະ ຊິໄດ້ຮູ້ແລ້ວບັດນີ້ ຖ້າວ່າມີ FC ເພິ່ນມາຂໍມາແຕ່ງກັນນະ. ແຕ່ຍັງບໍ່ເຄີຍເຫັນເນາະ ທາງທີ່ບ່າວອີຫຍັງ ບ່າວໄທ ສາວລາວ. ຕົວຢ່າງວ່າ ສົມມຸດວ່າບ່າວໄທ ບ່າວລາວເນາະ ເພິ່ນຢາກມາຫຼິ້ນນຳຊຸນ້ອງນີ້ກໍໄດ້ບໍ່? ໄດ້. ໄດ້. ມາຫຼິ້ນຢູ່ເຮືອນນີ້ໄດ້ ໄດ້ບໍ່? ໄດ້ ໄດ້. ກໍຄືແບບຊຸມເຮົາມານີ້ເນາະ ຊຸມອ້າຍມາກໍຍັງໄດ້ເນາະ. ແມ່ນ. ບໍ່ທັນໄດ້ຮູ້ຈັກກັນນະ ພີ່ນ້ອງເອີຍ. ແບບມາຫຼິ້ນມາຫຍັງກະມານອນກໍໄດ້ຕິ? ໄດ້ຢູ່ບໍ່? ນອນຢູ່ເຮືອນນີ້ບໍ່ໄດ້ບໍ່? ແຂກ ບໍ່ແມ່ນນອນນຳຊຸມນ້ອງດອກ. ນອນຢູ່ເຮືອນໄດ້. ເອີ ນອນພັກໄດ້ ນອນຄົນລະ ແບບນອນ ນອນພັກຫັ້ນແຫຼະ ຊິອ້າຍວ່ານະ. ແມ່ນ ໄດ້. ໄດ້ ນອນພັກເຊົາຫັ້ນແຫຼະ. ມາພັກມາເຊົາແບບ ມື້ອື່ນລະຊິກັບນີ້ ແບບຊີ້ນະ. ໄດ້ ໄດ້. ໄດ້. ແຕ່ວ່ານອນຢູ່ນຳກັນນີ້ບໍ່ໄດ້ເນາະ. ບໍ່ໄດ້. ຄະລຳຢູ່ແລ້ວຕອນນັ້ນ. ແມ່ນ. ຜິດເດ້ເນາະ ຜິດເຫດເນາະ. ຄັນຜູ້ບ່າວຜູ້ສາວມາຫຼິ້ນ ສົມມຸດວ່າເຂົາມັກຮັກ ເຂົາຢາກແຕ່ງກັນ ເຂົານອນໃນເຮືອນນີ້ໄດ້ບໍ່ ຜູ້ບ່າວຜູ້ສາວ? ບໍ່ໄດ້. ບໍ່ໄດ້. ບໍ່ໄດ້ເນາະ. ສະແດງວ່າຄ້າຍໆຄືມັງກອງເນາະ ມັງກອງກັບບ່າວສາວນີ້ນອນນຳກັນຢູ່ເຮືອນບໍ່ໄດ້ເນາະ ຕອນຍັງບໍ່ທັນແຕ່ງເນາະ. ແມ່ນ. ປັບໃໝບໍ່ເນາະ ຄັນວ່າຜິດເຫດນະ? ແມ່ນ. ແມ່ນ. ຜູ້ໃດປັບໃໝ ທາງຜົວບໍ່ປັບໃໝ ຫຼືວ່າທາງເມຍປັບໃໝ ທາງຜູ້ສາວປັບໃໝ? ປັບໃໝຜົວ ທາງຜູ້ບ່າວ. ຜູ້ບ່າວ. ອໍ ທາງຜູ້ສາວນີ້ປັບໃໝຜູ້ບ່າວເນາະ. ແມ່ນ. ເອົາ ປັບນະ ຄືວ່ານອນນຳກັນທັງສອງ ຄືບໍ່ປັບເບິດສອງເລີຍ? ຄືປັບແຕ່ຜູ້ດຽວ ຫຼຸບແລ້ວເນາະ. ເອີ ພີ່ນ້ອງ ເຂົາກິນຫຍັງ ເຂົາກິນຫຍັງ ແກ້ເຫດນະ? ສົມມຸດວ່າ ແບ້ງົວກໍໄດ້. ອໍ ໄດ້ເສຍເງິນອີກບໍ່? ເສຍເງິນແລ້ວແຫຼະ. ພີ່ນ້ອງເອີຍ ແຕ່ວ່າຈັບບາຍນີ້ໄດ້ເນາະ ແຕ່ວ່າແບບຂຶ້ນມາລົມເນາະ. ແມ່ນ. ຜູ້ບ່າວມານີ້ຈັບບາຍໄດ້ເນາະ. ນັ່ງກັບນັ່ງ ມັນມີແຕ່ນັ່ງຢ່າງດຽວບໍ່? ແມ່ນ. ເອີ ຄືວ່ານອນນຳເບິດສອງນີ້ບໍ່ໄດ້ບໍ່? ນອນນຳກັນຮຽງກັນນີ້ ບໍ່ໄດ້ເຮັດຫຍັງກໍໄດ້ບໍ່? ບໍ່ໄດ້ເຮັດຫຍັງ ນອນຊື່ໆໄດ້? ບໍ່ໄດ້. ບໍ່ໄດ້. ຄະລຳອີກ. ແມ່ນ. ໂອ້ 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 ພີ່ນ້ອງ ຊຸມນ້ອງຄືຮູ້ ຊຸມນ້ອງຄືຮູ້ວ່າມັນຄະລຳ ພໍ່ແມ່ບອກບໍ່? ພໍ່ແມ່ບອກ. ເອີ ບໍ່ໃຫ້ເຮັດແນວນັ້ນແນວນີ້ເນາະ. ແມ່ນ. ພີ່ນ້ອງເອີຍ ກໍຖືວ່າເປັນຜູ້ບ່າວຜູ້ສາວ ຜູ້ບ່າວເຂົາກໍຈະໜາຈະຮູ້ເອງເນາະ ຜູ້ບ່າວຜູ້ສາວເນາະ ບ່າວໄທເນາະ. ແມ່ນ ໆ ເພາະມັນເປັນເຫດ ພີ່ນ້ອງ ຄັນຜິດມານີ້ກໍແມ່ນຍາກ. ແມ່ນລະ. ສັນຍານມີຕິໂທລະສັບຢູ່ນີ້? ບໍ່ມີ. ບໍ່ມີເນັດບໍ່? ບໍ່ມີບໍ່ສັນຍານເນັດ? ບໍ່ມີ. ບໍ່ມີ. ຊິນ້ອງຫຼິ້ນນະ ຢູ່ໃສຊະ? ຢູ່ເຮືອນນ້ອງ. ອໍ ບ່ອນນ້ອງນັ່ງມື້ກີ້ນີ້ບໍ່? ແມ່ນ. ແມ່ນ. ເບີຫຍັງ? ເບີຫຼັກຫຍັງ? ຫຼັກເກົ້າ. ພີ່ນ້ອງ ມີແຕ່ບ່ອນສູງໆພຸ້ນ ບ່ອນເຮືອນນ້ອງແກ້ວພຸ້ນ. ຊິນ້ອງອາບນ້ຳຢູ່ໃສ? ອາບນ້ຳຢູ່ຫ້ວຍພຸ້ນບໍ່ ຫຼືວ່າອາບນ້ຳບາດານ? ຫ້ວຍ. ຫ້ວຍ. ຫ້ວຍອັນເຊຕະອຶນ. ແມ່ນ. ອໍ ຍ່າງໄປບໍ່ໂທຊິໄກ ເພື່ອຊິໄດ້ອາບນ້ຳ ພີ່ນ້ອງເອີຍ. ໂອ້ ຊຸອ້າຍຊິໄດ້ຈັກມື້ ຊຸອ້າຍຊິໄດ້ໄປເບິ່ງຊຸນ້ອງອາບນ້ຳອີກແລ້ວນີ້ ພາຊຸອ້າຍໄປແດ່ເດີ. ໃຫ້ຍາມມັນຮ້ອນໆກ່ອນເນາະ. ໂດຍ. ອັນນີ້ຍາມໜາວແມ່ນບໍ່? ຍາມໜາວກໍອາບຢູ່ບໍ່ພຸ້ນນະ? ອາບ. ຍັງວ່າບໍ່ໄດ້ອາບນ້ຳຍາມໜາວຊັ້ນດອກ. ຕອນແລງຜູ້ສາວ ຕອນແລງຜູ້ສາວ. ອໍ ພາຊຸອ້າຍໄປແດ່ເດີຕອນແລງເດີ. ໂດຍ. ເອີ ຊຸອ້າຍຊິແວ່ໄປເບິ່ງຜູ້ສາວຫຼາຍໆ. ຄືບັນຍາກາດແບບຕະກີ້ອາບນ້ຳຢູ່ນີ້ ຜູ້ບ່າວຜູ້ສາວອາບເຕັມເລີຍເນາະ ຜູ້ເຖົ້າຜູ້ແກ່ເນາະ. ແມ່ນ. ພີ່ນ້ອງ ຍາມແດດນີ້ແຮງເຕັມຄົນ. ມັນເປັນແບບ ໂອ້ ຄັກແລ້ວບັດນີ້ ພີ່ນ້ອງເອີຍ. ຊຸອ້າຍກາຍໄປມານີ້ກໍເຫັນຢູ່ເຈົ້ານັ້ນ ແຕ່ວ່າ ບໍ່ຮູ້ ບໍ່ຮູ້ໃຜ ບໍ່ຢາກກ້າແວ່. ເຈົ້າໜ້ອຍຢ້ານເພິ່ນປັບໃໝ. ເຂົາໄດ້ຮັບສາຍເດີ. ເອີ ຢ້ານວ່າເນາະ. ບໍ່. ສະແດງວ່າຍາມແລງໆນີ້ບັນຍາກາດຄັກເດ້. ແມ່ນໆ. ເຂົາເຈົ້າມາອາບນ້ຳແບບສະໄໝແຕ່ກີ້ນະ ພີ່ນ້ອງເອີຍ. ເຮືອນ ຢູ່ເຮືອນນ້ອງນີ້ຈັກຄົນນ້ອງ? ເຮືອນນ້ອງໂຊລິດານະ. 10 ຄົນ. 10 ຄົນ. ຄືຫຼາຍອີ່ຫຼີນ້ອງ. ມີ ລູກແມ່ດຽວພໍ່ດຽວບໍ່ຢູ່ນີ້? ແມ່ນ. ຄືຫຼາຍແທ້ນ້ອງ. ຍັງບໍ່ມີຄົນແຕ່ງງານບໍ່ຊະ? ມີນ້ອງຊາຍ. ນ້ອງຊາຍເອົາເມຍມາຢູ່ນີ້. ແມ່ນ. ອໍ ນ້ອງຊາຍເອົາເມຍມາ ແລ້ວສະເພາະດອກຈັ່ງຫຼາຍ. ມີລູກນ້ອຍແມ່ນບໍ່? ແມ່ນ. ສະເພາະເຫັນເຄື່ອງຕາກຢູ່ ຄິດວ່າລູກຂອງນ້ອງຊັ້ນດອກ. ນ້ອງລ້ຽງຫຼານ. ເອີ ລ້ຽງຫຼານ. ເອົາຫຼານໄປໃສດຽວນີ້? ຫຼານນອນ. ນອນຢູ່ເຮືອນນີ້. ແມ່ນ. ພໍ່ເພິ່ນບໍ່ໄດ້ອອກໄຮ່ອອກສວນເນາະ ຫຼືແມ່ນເພິ່ນລ້ຽງຫຼານ ພີ່ນ້ອງເອີຍ. ແມ່ຢ່າເວົ້າແຮງເດີ ຈົນໃຫ້ຫຼານລາວຕື່ນ. ເອີ ພີ່ນ້ອງເອີຍ. ເຈັບອີກເນາະ. ບັດຢູ່ເຮືອນນ້ອງໄດ້ຈັກຄົນນ້ອງແກ້ວ? ເກົ້າຄົນ. ປາ ເກົ້າ 10 ຄົນ. ເກົ້າກັບ 10 ພີ່ນ້ອງເອີຍ. ເຂົາເຈົ້າເອົາຫຼາຍເລີຍເນາະ. ຄືວ່າແລ້ວ ເຂົາບໍ່ມີຄຸມກຳເນີດບໍ່? ເອີ ບໍ່ໄດ້ວາງແຜນ ເຂົາບໍ່ ຄອບຄົວບໍ່ເຄີນນະ. ແມ່ນ ບໍ່ມີ. ຄິດຍາມໃດໄດ້ເອົາຍາມນັ້ນເນາະ. ຍິງໄປເລື້ອຍໆ. ພີ່ນ້ອງ ເຮືອນນ້ອງແກ້ວນະ ມີ ອັນນີ້ມີໃພ້ມີເຂີຍແລ້ວບໍ່ຢູ່? ມີເອື້ອຍໃພ້. ເອື້ອຍໃພ້. ເອື້ອຍໃພ້ມາຢູ່. ສະເພາະມັນຫຼາຍເນາະ. ແມ່ນ ຫຼານສາມຄົນ. ໂອ້ ສະເພາະດອກ. ແຕ່ລູກ ແຕ່ແບບເອື້ອຍແບບນ້ອງຂອງນ້ອງແທ້ໆນີ້ຈັກຄົນ? ສີ່ຄົນກັບນ້ອງ. ເອົາ ສີ່ຄົນ ຫຼາຍ ສະແດງວ່າ ສ່ວນຫຼາຍແບບເອື້ອຍໃພ້ບໍ່ ນ້ອງໃພ້ບໍ່ ເຂົາມາ ເຂົາເອົາມາເພີ່ມ ລັກສະນະວ່າເອົາລູກເອົາເມຍແລ້ວກໍມາຢູ່ນຳ. ພີ່ນ້ອງເອີຍ ກະຄລິບນີ້ກະຖາມນ້ອງຫຼາຍແລ້ວພີ່ນ້ອງເອີຍ ນ້ອງກະຍັງໂສດ ສອງສາວເພິ່ນ ນ້ອງສາວແກ້ວກັບນ້ອງສາວໂຊລິດາ ພີ່ນ້ອງ. ປາດໂທ້ ຟັງແຕ່ຊື່ກໍຍັງນັ້ນແຫຼະພີ່ນ້ອງເອີຍ. ກະຖ້າ FC ທ່ານໃດສົນໃຈກະຝັ່ງລາວຝັ່ງໄທເນາະພີ່ນ້ອງເນາະ ຖ້າສົນໃຈນ້ອງໆ ກະມັກຄົນໃດກະທັກຫາພີ່ນ້ອງ ຄົ້ນຫາເນາະ. ນາງແກ້ວ ເປັນພາສາອັງກິດພີ່ນ້ອງເອີຍ. ເພິ່ນນີ້ຊື່ເຟສນັ້ນເກາະ ໂຊລິດາ ໂຊລິດາ ໂຕໄທ ໂຕໄທເນາະ. ແມ່ນ ກະມີແຕ່ຝາກເຖິງ FC ຫັ້ນລະເນາະ ຖ້າຜູ້ໃດມັກຮັກກະມີແຕ່ຄົ້ນຫາພີ່ນ້ອງເອີຍ. ຖ້າຄົ້ນຫາບໍ່ເຈີກະມີແຕ່ທັກຫາທາງທີມງານເຮົາພີ່ນ້ອງ ຊິສົ່ງໃຫ້ເນາະພີ່ນ້ອງເນາະ. ຂອບອົກຂອບໃຈ FC ທີ່ເຂົ້າມາຕິດຕາມຮັບຊົມຄລິບແຕ່ຕົ້ນຈົນຈົບພີ່ນ້ອງເອີຍ. ຢູ່ດີມີແຮງເບິດສູ່ຄູ່ສູ່ຄົນພີ່ນ້ອງ. ບາຍບາຍແນ່ນ້ອງ. ບາຍບາຍ.